ະບາຍດີພີ່ນ້ອງ ສະບາຍດີເອັຟຊີບ່າວສູນ. ມື້ນີ້ບ່າວສົມບູນກະມາເບິ່ງເຂົາເຈົ້າຈ້ຳຮີດພີ່ນ້ອງ. ນີ້ທາງຫຼັງບ່າວສົມບູນນີ້ ອັນນັ້ນຄືເຂົາເຈົ້າມາເຮັດຮີດເຮັດຄອງຢູ່ແຄມນ້ຳເຊເດີພີ່ນ້ອງເອີຍ. ບ່າວສົມບູນຈະພາພີ່ນ້ອງໄປເບິ່ງ ຊາວບ້ານ ບ້ານວັງໂມ ເຂົາເຈົ້າມາຄົວງົວຢູ່ແຄມນ້ຳເຊພີ່ນ້ອງ ເພື່ອທີ່ຈະຈ້ຳເຮັດຮີດເຮັດຄອງ ຫຼືວ່າຜີຫຼັກບ້ານຫຼັກເມືອງເຂົາເຈົ້ານະພີ່ນ້ອງ. ເຂົາເຈົ້າມາໂຮມຊຸມນຸມກັນຢູ່ຈຸດນີ້ ເພື່ອຈະເຮັດຮີດຄອງປະເພນີ. ອັນນີ້ຄືພໍ່ຄົວພີ່ນ້ອງ ຢູ່ແຄມນ້ຳ ເປັນທີມງານຂອງພໍ່ຄົວອີກທີມໜຶ່ງ. ມາທາງເບື້ອງນີ້ກະຈະເປັນທີມງານຂອງຜູ້ຍິງພີ່ນ້ອງ ເຂົາເຈົ້າຖ້າແຕ່ງກິນເພື່ອຈ້ຳຮີດນີ້ນະພີ່ນ້ອງ. ມື້ນີ້ກະເຮັດຮີດເຮັດຄອງຂອງບ້ານໜ້ອຍໜຶ່ງ. ຊາວບ້ານເຮັດຮີດຄອງປະເພນີມື້ນີ້ຫັ້ນ ຖືວ່າເຂົາເຈົ້າຈະເປັນການພິທີຄອບຜີເຈົ້າຖິ່ນ ຫຼືວ່າຄອບສິ່ງສັກສິດ ຜີນ້ຳເຊ ຫຼືວ່າຜີບັນພະບຸລຸດຂອງເຂົາເຈົ້າ ທີ່ເຂົາເຈົ້າເຊື່ອຖືມາຕັ້ງແຕ່ເກົ່າໆແກ່ໆ ພີ່ນ້ອງ. ສາເຫດທີ່ເຂົາເຈົ້າຈ້ຳນີ້ກໍຍ້ອນວ່າເຂົາເຈົ້າຈະມີການບຸກເບີກເນື້ອທີ່ ຫຼືວ່າຂຸດຄົ້ນແຮ່ຊາຍນະພີ່ນ້ອງ. ເຂົາເຈົ້າຈະເອົາຫີນເອົາຊາຍຂຶ້ນມາເຮັດເຮືອນເຮັດຊານ ເພື່ອຢ້ານບັນພະບຸລຸດແຕກຕື່ນ. ເຂົາເຈົ້າກໍເລີຍວ່າເອົາງົວນະມາຂ້າຢູ່ນີ້ໂຕໜຶ່ງ ແລ້ວກະແຕ່ງກິນ. ເມື່ອສຳເລັດການແຕ່ງກິນ ເຂົາເຈົ້າກໍຈ້ຳເຮັດຮີດຄອງ ຕາມຄວາມເຊື່ອຂອງຊົນເຜົ່າບຣູແລ້ວນີ້ນະພີ່ນ້ອງ. ຖ້າວ່າບໍ່ມີການຄອບການຈ້ຳ ຫຼືວ່າບໍ່ມີການເຮັດພິທີໃດໆ ໃນກ່ອນທີ່ຈະລ່ວງລ້ຳພື້ນທີ່ດິນຊາຍພາຍໃນຫ້ວຍໃນເຊ ຫຼືວ່າແຄມປ່າແຄມດົງ ເຂົາເຈົ້າຈະຄິດວ່າມັນຈະຕ້ອງມີແນວອັນເປັນໄປນະ. ອັນນີ້ກໍແມ່ນຄວາມເຊື່ອຂອງເຂົາເຈົ້າພີ່ນ້ອງ. ແຕ່ຖ້າວ່າເຂົາເຈົ້າໄດ້ເຮັດໄປແລ້ວ ເຂົາເຈົ້າກໍມີຄວາມສະບາຍໃຈ ແລ້ວກະເຂົາເຈົ້າກໍຈະຢູ່ເຢັນເປັນສຸກນີ້ນະ. ບ່າວສົມບູນໄດ້ເຂົ້າມາຮ່ວມງານເຂົາເຈົ້າມື້ນີ້ ກະຖືວ່າເປັນການແບບວ່າມາທ່ອງທ່ຽວກໍແມ່ນພີ່ນ້ອງ, ເປັນການແບບວ່າມານັ່ງກິນເຂົ້າຢູ່ແຄມນ້ຳເຊ ກັບບັນຍາກາດງາມໆ ກັບວິວສວຍໆ ອາກາດເຢັນໆ ກິນເຂົ້າຕາກລົມທຳມະຊາດ ແລ້ວກະກັບອາກາດເຢັນໆ ນັ່ງຢູ່ແຄມຫາດຊາຍພີ່ນ້ອງ, ຫາດຊາຍເຊບັງຫຽງ. ຈຸດນີ້ກໍເປັນຈຸດແຕ່ງກິນຂອງເຂົາເຈົ້າພີ່ນ້ອງ ເພາະວ່າເຂົາເຈົ້າຄົວງົວຢູ່ກັບນີ້ ເຂົາເຈົ້າກະແຕ່ງກິນຢູ່ກັບນີ້ເລີຍນະພີ່ນ້ອງ. ແບບວ່າຫາຟືນຫາຫຼົວຈາກເຊ ຈາກທຳມະຊາດເຂດນີ້ນະ ເອົາມາດັງເພື່ອລວກຂອງກິນ ເຮັດໃຫ້ມັນສຸກ ແລ້ວກະກຽມເຂົ້າພິທີ. ຕອນນີ້ກະຖືວ່າໃກ້ຈະເຂົ້າພິທີແລ້ວພີ່ນ້ອງເອີຍ. ທາງໝໍເຍົາກໍໄດ້ເຂົ້າໄປນັ່ງປະຈຳທີ່ແລ້ວ ເພາະວ່າຂອງກິນຂອງຢາກ ເຂົາເຈົ້າກໍໄດ້ຈັດສັນເຂົ້າໄປຢູ່ໃນບ່ອນທີ່ວ່າຈະຈ້ຳຈະເຍົາຮຽບຮ້ອຍແລ້ວພີ່ນ້ອງ. ບ່າວສົມບູນຈະພາພີ່ນ້ອງຍ່າງໄປເບິ່ງຈຸດເຂົາເຈົ້າຊິເຍົາອີກ. ສຳລັບຊາວບ້ານກໍຖືວ່າມານັ່ງລໍຖ້າ ເຂົາເຈົ້າຈະປົກຕູບຢູ່ກາງຫາດຊາຍເລີຍພີ່ນ້ອງ. ອັນນີ້ ຄັນຖ້າວ່າເປັນຍາມແລ້ງນະພີ່ນ້ອງ ອາກາດຈະແດດ, ເປັນຊ່ວງຍາມຝົນນີ້ ບັນຍາກາດກະຄືວ່າເປັນຄຶ້ມໆ ຄືບັນຍາກາດໄຮ່ນະພີ່ນ້ອງ. ມັນກະບໍ່ແດດປານໃດ ເພາະວ່າຊ່ວງນີ້ເປັນຊ່ວງລະດູຝົນ ຈະບໍ່ຄ່ອຍມີແດດອອກປານໃດ. ພິທີການຈ້ຳພິທີນີ້ກະບໍ່ເຫິງຄືພິທີແບບອື່ນພີ່ນ້ອງ. ບໍ່ເຫິງຄືພິທີເຍົາ, ພິທີການຈ້ຳນີ້ເຂົາເຈົ້າມີພຽງແຕ່ນັ່ງປະມານໝ່ອງ 15 ນາທີ ຫຼື 20 ນາທີ ເຂົາເຈົ້າຄອບເລັກໆນ້ອຍໆ ເຂົາເຈົ້າກໍແລ້ວ. ມັນບໍ່ດົນຄືພິທີເຂົາເຈົ້າເຍົາເດ້ພີ່ນ້ອງເອີຍ. ແຕ່ສຳລັບຜູ້ທີ່ວ່າມາເຍົາມາຈ້ຳນີ້ ເຂົາເຈົ້າຈະເອົາຜູ້ທີ່ວ່າຊົງຄຸນວຸດທິພີ່ນ້ອງ, ຈະເອົາແຕ່ເຈົ້າກົກເຈົ້າເຫຼົ່າຜູ້ໃຫຍ່ພາຍໃນບ້ານທີ່ວ່າຊາວບ້ານນັບຖືນະ ເພື່ອມາເຮັດຮີດຄອງປະເພນີ. ອ້າວ ເທົ່າຫຼານ ອ້າວ ຫຼານ ລືມເດີ ລືມເດີ ລືມ ລືມ. ກະຄືດັ່ງບ່າວສົມບູນອະທິບາຍສູ່ພີ່ນ້ອງຟັງນັ້ນລະພີ່ນ້ອງ ວິທີການຈ້ຳໂຕນີ້ນະ ມັນບໍ່ດົນພີ່ນ້ອງ ໃຊ້ເວລາພຽງໜ້ອຍດຽວ ເຂົາເຈົ້າເວົ້າປະມານຢູ່ 10 ນາທີ ນັ່ງຈ້ຳເອົາຫົວງົວ ແລະກະຊີ້ນງົວ ເຄື່ອງທີ່ເຂົາເຈົ້າເຮັດກິນ ເຮັດສຸກເຮັດດິບນະ ໄປນັ່ງໄຫວ້ບັນພະບຸລຸດແລ້ວ ຫຼັງຈາກເລີກຫັ້ນມາພີ່ນ້ອງ ເຂົາເຈົ້າກະມານັ່ງຢູ່ໃນຫໍ ເຂົາເຈົ້າວ່າຫໍ ເຂົາເຈົ້າປຸກຫໍໄວ້ ຫໍບ່ອນພັກເຊົານີ້ແຫຼະພີ່ນ້ອງ ມານັ່ງກິນເຂົ້າສາມັກຄີ ຫຼັງຈາກເຂົ້າສາມັກຄີໝົດແລ້ວກະຈະມີການພັກຜ່ອນນະພີ່ນ້ອງ. ສຳລັບເຄື່ອງດື່ມເຄື່ອງແກ້ມນະພີ່ນ້ອງ ເຂົາເຈົ້າກໍຈະມີເບຍ ແລະກະເຫຼົ້າໜ້ອຍໜຶ່ງນະ. ບໍ່ຢາກກິນຫຍັງ ບໍ່ຢາກ. ຕອນນີ້ສຳເລັດເສັດສິ້ນພິທີແລ້ວພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວ ຊາວບ້ານ ຫຼືວ່າພີ່ນ້ອງບ້ານເຮົາຊົນເຜົ່າບລູກໍຈະເດີນທາງກັບສູ່ບ້ານສູ່ເຮືອນພີ່ນ້ອງ. ສຳລັບຄລິບນີ້ກໍເປັນຄລິບສັ້ນໆ ທີ່ວ່າເປັນພິທີເຍົາແບບງ່າຍໆນະພີ່ນ້ອງ ເອົາມາຝາກພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ. ກ່ອນອື່ນໝົດຂໍຂອບໃຈ.